Hello everybody ສະບາຍດີນ້ອງໆ ນັກຮຽນໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນອາລຸນາເນາະ. Welcome you all to Aluna English class ເນາະ. ມື້ນີ້ເຮົາຈະມາຮຽນກ່ຽວກັບຫຍັງ? Today we study about what is it ເນາະ. It is a dot dot dot. It is a dot dot ເນາະ ແລ້ວກໍ short answer. ມື້ນີ້ເຮົາຈະຮຽນກ່ຽວກັບ ມັນແມ່ນຫຍັງ? ມັນແມ່ນ ແລ້ວກໍເວົ້າໄປເນາະ ມັນແມ່ນຫຍັງ? ແລ້ວກໍ ນີ້ແມ່ນອັນນີ້ບໍເນາະ ອັນນັ້ນອັນນີ້ບໍ? ແລ້ວກໍອັນນີ້ແມ່ນ short answer ກໍຄື ປະໂຫຍກ ຄຳຕອບສັ້ນເນາະ ປະໂຫຍກຮູບແບບຄຳຕອບສັ້ນ. ໂອເຄ ເຮົາມາເບິ່ງຂໍ້ນີ້ກັນເລີຍ ມັນຈະມີຢູ່ສີ່ຂໍ້ເນາະ ເພິ່ນເຮັດຕົວຢ່າງໃຫ້ເບິ່ງນີ້. What is it? ມັນແມ່ນຫຍັງ? ມັນແມ່ນຫຍັງເນາະ ທີ່ເຮົາຮຽນມາມື້ນັ້ນກໍຮຽນມາແລ້ວ. ມັນແມ່ນຫຍັງ? It is a pencil case. ມັນແມ່ນກັບສໍເນາະ ເຫັນບໍ່ນີ້ ເພິ່ນຖາມຮູບຕົວນີ້ເນາະ. ໂອເຄ ມັນແມ່ນຫຍັງ? ຜູ້ຊາຍຖາມ ມັນແມ່ນຫຍັງ? What is it? It's a pencil case. ມັນແມ່ນ ກັບສໍເນາະ. ແລ້ວມາເບິ່ງຢູ່ສີ່ຂໍ້ນີ້ ຂໍ້ໜຶ່ງຮອດຂໍ້ສີ່ເນາະ ແລ້ວແມ່ນຈະພາເຮັດ. ຂໍ້ທີໜຶ່ງ ມັນແມ່ນໂຕະ ແມ່ນບໍ່? ໂຕະ ເຮົາຈະຖາມແນວໃດ? What is it? ຖາມວ່າມັນແມ່ນຫຍັງ? ຖາມເອງຕອບເອງ. It is desk. Is desk. ມັນແມ່ນໂຕະເນາະ. ແລ້ວມາເບິ່ງຢູ່ຂໍ້ສອງບາດນີ້. ຂໍ້ສອງ What is it? ມັນແມ່ນຫຍັງ? ແລ້ວຕອບແນວໃດ? It's a pen. It's a pen ເນາະ. It's pen. ຜູ້ຫຼານຢ່າລືມວ່າມັນມີ s ເນາະ. It's a pen. ມັນແມ່ນບິກເນາະ ມັນແມ່ນບິກ. ໂອເຄ ຂໍ້ສາມບາດນີ້ ມັນແມ່ນຫຍັງນີ້? ມັນແມ່ນໄມ້ບັນທັດເນາະ. ແລ້ວເຮົາກໍຖາມຕໍ່ What is it? ມັນແມ່ນຫຍັງ? It's a ruler. It's a ruler. ມັນແມ່ນ ໄມ້ບັນທັດເນາະ ມັນແມ່ນໄມ້ບັນທັດ. ຂໍ້ສີ່ແມ່ນ What is it? ຄຳຖາມເກົ່າເນາະ. It's a backpack. It's a backpack. ມັນແມ່ນກະເປົາເປ້ເນາະ. ໂອເຄ What ແປວ່າແມ່ນຫຍັງ? Is ແປວ່າແມ່ນ. It ແປວ່າມັນ. ຜູ້ຫຼານຢ່າຫຼົງກັນເດີ ຕົວນີ້ແມ່ນ is ເນາະ ຕົວນີ້ລົງທ້າຍດ້ວຍ s ເຮົາກໍຕ້ອງອອກສຽງ s. It ລົງທ້າຍດ້ວຍ t ເຮົາກໍຕ້ອງອອກສຽງ t ເນາະ. It. Pencil case ກັບສໍ. Ruler ໄມ້ບັນທັດເນາະ ruler ໄມ້ບັນທັດ ເຫັນບໍ່? ໂອເຄ ຕົວນີ້ກໍຈະແປວ່າມັນແມ່ນໄມ້ບັນທັດເນາະ. ແລ້ວມາເບິ່ງຕົວນີ້ ຄຳວ່າ a ພວກຫຼານສັງເກດເຫັນບໍ່? a a ເນາະ ຕົວ a ລາໆຢູ່ທາງໜ້າເນາະ. a ນີ້ເພິ່ນບອກວ່າມັນໃຊ້ຢູ່ໃນຄຳໜ້າຄຳນາມຈຳນວນທີ່ນັບໄດ້ເນາະ ຈຳນວນໜ້ອຍທີ່ນັບໄດ້. ໜ້າຄຳນາມເຫັນບໍ່ນີ້? ຄຳນາມແມ່ນຊື່ວັດຖຸສິ່ງຂອງເນາະ. ຕົວໄມ້ບັນທັດກໍເປັນຄຳນາມແລ້ວ. ມັນມີແຕ່ອັນດຽວແມ່ນບໍ່? ຄຳວ່າຈຳນວນໜ້ອຍນີ້ມີແຕ່ອັນດຽວທີ່ເຮົານັບໄດ້. ນີ້ ມັນຢູ່ໜ້າຄຳນາມ ມັນມີແຕ່ຕົວດຽວ ເຮົາກໍເອົາ a ໃສ່ເນາະ. ທຸກສິ່ງທຸກຢ່າງທີ່ມັນເປັນຄຳນາມ ເປັນຊື່ຕ່າງໆເນາະ ເປັນພວກ ໂຕະ ຕັ່ງ ກະດານດຳ ອີ່ຫຍັງຕ່າງໆເນາະ ຖ້າມັນມີແຕ່ອັນດຽວ ພວກຫຼານກໍຂຽນ a ໃສ່ທາງໜ້າຂອງມັນນະ. ໃຫ້ພວກຫຼານຈົດມ້ຽນເດີ ຕົວນີ້ກັບຕົວນີ້ເນາະ. ແລ້ວຂໍ້ຫ້າບາດນີ້ is a ruler sorry is a rubber ເນາະ is a rubber no it isn't. ຖາມວ່າມັນແມ່ນຢາງພາລາບໍ່ເນາະ? ຕ່າງຈາກເມື່ອກີ້ແມ່ນບໍ່? ເມື່ອກີ້ນີ້ເຮົາຖາມກັນມັນແມ່ນຫຍັງເນາະ ແຕ່ວ່າອັນນີ້ຫັ້ນມັນແມ່ນອັນນັ້ນອັນນີ້ບໍ່? ອືຮຶ No it isn't. ບໍ່ ມັນບໍ່ແມ່ນເນາະ. Is a ruler ນີ້ is a ruler ມັນແມ່ນໄມ້ບັນທັດບໍ່? ເມື່ອກີ້ນີ້ເຮົາຮຽນກ່ຽວກັບ ເຮົາຖາມວ່າມັນແມ່ນຫຍັງເນາະ ແລ້ວຄຳຕອບແມ່ນ ມັນແມ່ນໄມ້ບັນທັດເນາະ. ແຕ່ວ່າອັນນີ້ແມ່ນເຮົາຖາມວ່າ ມັນແມ່ນໄມ້ບັນທັດບໍ່? ຄຳຕອບກໍຄື Yes it is. ໂດຍແມ່ນແລ້ວເນາະ ຕົວນີ້ໄມ້ບັນທັດແມ່ນບໍ່? Yes it is. ໂອເຄ ແລ້ວມັນມີຢູ່ສີ່ຂໍ້ເນາະ ແມ່ນຊິເຮັດຢູ່ສາມຂໍ້ ແລ້ວຂໍ້ທີສີ່ແມ່ນໃຫ້ພວກຫຼານເປັນວຽກບ້ານເດີ. ຂໍ້ທີໜຶ່ງນີ້ເນາະ ຂໍ້ທີໜຶ່ງນີ້ເພິ່ນເອົາໄມ້ໃຫ້ແຕ່ວ່າ pencil case pencil case ເນາະ ເພິ່ນໃຫ້ແຕ່ pencil case ແລ້ວເຮົາຈະ ຕັ້ງຄຳຖາມແບບໃດ ເພື່ອໃຫ້ຈະເປັນແບບ ນີ້ແມ່ນ ນີ້ແມ່ນ ກັບ ສໍ ບໍ ເຮົາຈະຕັ້ງຄຳຖາມແບບໃດ ຂຽນແບບໃດເນາະ. ນີ້ ເຮົາກໍຖາມເລີຍເນາະ Is a pencil case ເນາະ ເອົາ is a it is a ເນາະ is it a ພວກຫຼານຢ່າຫຼົງກັນເດີ. ຕົວນີ້ແມ່ນ is it a pencil case ເນາະ ມັນແມ່ນກັບ ສໍ ບໍ ແມ່ນບໍ່ນີ້ເນາະ ມັນແມ່ນກັບ ສໍ ບໍ ແລະຄຳຕອບ yes it is ແມ່ນ ແມ່ນບໍ່? ໂດຍ ແມ່ນແລ້ວເນາະ ເຮົາກໍຕອບວ່າ yes it is. ມາເບິ່ງຂໍ້ສອງ ເຮົາຈະຖາມແບບໃດໃຫ້ມັນເປັນວ່າ ໃຫ້ຄຳຖາມເປັນວ່າ ມັນແມ່ນໄມ້ບັນທັດບໍເນາະ ruler ໄມ້ບັນທັດເນາະ. ນີ້ is it a ruler ມັນແມ່ນໄມ້ບັນທັດບໍ? ພວກຫຼານເບິ່ງ ນີ້ແມ່ນບໍ່ເນາະ? ອຸ້ຍ ຕົວນີ້ແມ່ນເປັນໄມ້ບັນທັດເດີ ແຕ່ວ່າແມ່ຂຽນຢ່າງລຶບ ຂໍໂທດນຳຫຼາຍໆ ເປັນໄມ້ບັນທັດເດີ. ໂອເຄ ແລ້ວອັນນີ້ພວກຫຼານເບິ່ງ ມັນແມ່ນໄມ້ບັນທັດບໍ່? ບໍ່ແມ່ນເນາະ ບໍ່ແມ່ນ ເຮົາຊິຕອບວ່າແນວໃດ? No it isn't it isn't ເນາະ no it isn't ບໍ່ ມັນບໍ່ແມ່ນເນາະ. ຖ້າມັນແມ່ນກໍ yes it is ຖ້າບໍ່ແມ່ນກໍ no it isn't. ໂອເຄ ເບິ່ງຂໍ້ສາມ is it a pen is it a pen ເນາະ. ມັນແມ່ນ ເພິ່ນຖາມ pen ນີ້ແມ່ນຫຍັງ? ແມ່ນບິກແມ່ນບໍ່? ແຕ່ວ່ານີ້ແມ່ນບິກບໍ່? ບໍ່ແມ່ນເນາະ ມັນແມ່ນອີ່ຫຍັງນີ້? ມັນແມ່ນໂຕະເນາະ. ເພິ່ນໃຫ້ແຕ່ pen ມາ ແລ້ວໃຫ້ເຮົາຕັ້ງເປັນຄຳຖາມເນາະ ແລ້ວເຮົາກໍຕອບອັນນີ້ມັນນະ no it isn't ເນາະ ຫຼືວ່າ no it's not. It's not ກັບ isn't ນີ້ມັນແມ່ນຄວາມໝາຍດຽວກັນ. ຕົວນີ້ແມ່ນແມ່ຂຽນຫຍໍ້ເນາະ ຕົວນີ້ມັນຂຽນເຕັມ. No it is not ເນາະ ບໍ່ ມັນບໍ່ແມ່ນ. ມັນແມ່ນໂຕະເນາະ ຊິແມ່ນບິກຢູ່ໃສ? ໂອເຄ ສຳລັບຂໍ້ສີ່ ຍັງຂໍ້ສີ່ເມື່ອກີ້ນີ້ໃຫ້ເປັນວຽກບ້ານເນາະ ຍັງຂໍ້ນີ້ເນາະ ຂໍ້ສີ່ທີ່ແມ່ໃຫ້ເປັນວຽກບ້ານເມື່ອກີ້ນີ້. ແລ້ວມາເບິ່ງຂໍ້ B ບາດນີ້ເນາະ ຂໍ້ B ນີ້ເພິ່ນວ່າ remember ຈື່ໄດ້ບໍ່? It isn't ເທົ່າກັບ it is not ນີ້ ເຫັນບໍ່? ເມື່ອກີ້ນີ້ແມ່ເຮັດເນາະ it isn't ເທົ່າກັບ it is not ມັນແມ່ນຄວາມໝາຍດຽວກັນ ຂຽນແບບໃດກໍໄດ້. ຂໍ້ໜຶ່ງເນາະ ຂໍ້ໜຶ່ງນີ້ is it a pencil ເນາະ is it a pencil it is a pencil ນີ້ແມ່ນຫຍັງ? ແປວ່າມັນແມ່ນບິກບໍເນາະ ຫຼືວ່າມັນແມ່ນບິກບໍ? ແລ້ວຄຳຕອບເດ ຊິວ່າແນວໃດ? No it isn't sorry pencil ແມ່ນ ສໍ ເນາະ pencil ແມ່ນ ສໍ ແຕ່ຕົວນີ້ແມ່ນບິກ. ຄຳຕອບມັນບໍ່ແມ່ນ ສໍ ເນາະ ມັນແມ່ນບິກ ເຮົາກໍຊິຕອບວ່າ no it is not a pencil ບໍ່ ມັນບໍ່ແມ່ນ ສໍ ດຳເນາະ ມັນບໍ່ແມ່ນ ສໍ ດຳ. ມາເບິ່ງຂໍ້ສອງ it is a ruler a rubber ເນາະ it is a rubber ມັນແມ່ນຢາງພາລາບໍ? ແຕ່ມັນບໍ່ແມ່ນເນາະ ມັນບໍ່ແມ່ນ rubber ເນາະ ມັນບໍ່ແມ່ນ ຫຼືວ່າເປັນຢາງລຶບເນາະ ຢາງລຶບ ບໍ່ແມ່ນຢາງພາລາເນາະ ຢາງລຶບ. ໂອເຄ ແມ່ຂໍໂທດ ແມ່ເວົ້າສັບໄປສັບມາ ເຂົ້າໃຈບໍ່? ໂອເຄ it is a rubber ເນາະ ມັນແມ່ນຢາງລຶບບໍ? ແຕ່ວ່າອັນນີ້ແມ່ນຢາງລຶບບໍ່? ບໍ່ແມ່ນເນາະ ອັນນີ້ແມ່ນໄມ້ບັນທັດເນາະ ໄມ້ບັນທັດ. No it is not it's a rubber no it is not a rubber ແຕ່ຕົວນີ້ແມ່ລືມໂຕ A ເນາະ ໃຫ້ພວກຫຼານຕື່ມ A ໃສ່ນີ້ເດີ no it is not a rubber ໂອເຄ ຂໍ້ສາມ is it a chair ນີ້ແມ່ນຕັ່ງບໍເນາະ? ຄຳວ່າ chair ນີ້ແມ່ນຕັ່ງເດີ ແຕ່ວ່າອັນນີ້ບໍ່ແມ່ນຕັ່ງເນາະ ອັນນີ້ແມ່ນໂຕະ. ເຮົາກໍຊິຕອບວ່າ no it is not a chair ບໍ່ ມັນບໍ່ແມ່ນຕັ່ງເນາະ. No it is not a chair ແລ້ວຕົວນີ້ແມ່ນຝາກເປັນວຽກບ້ານຄືເກົ່າ. ເພິ່ນຖາມວ່າ it is a ruler ruler ແມ່ນຫຍັງ? ເນາະ ໃຫ້ກັບໄປເບິ່ງຄືນ ruler ນີ້ແມ່ນອີ່ຫຍັງ? ແລ້ວພວກຫຼານຊິຕອບວ່າແນວໃດ? ຖ້າມັນບໍ່ແມ່ນນີ້ ແລ້ວກໍມາເບິ່ງຮູບພາບນີ້ເນາະ ມັນແມ່ນ ruler ບໍ່? ຖ້າບໍ່ແມ່ນຊິຕອບວ່າແນວໃດ? ໂອເຄ ນີ້ຕົວຢ່າງເນາະ ສ່ວນຄຳວ່າ rubber ຕົວນີ້ແມ່ນຢາງລຶບ ທຸກຄົນເດີ rubber ຕົວນີ້ແມ່ນຢາງລຶບເນາະ ແມ່ນເອົາໃສ່ມາຢາງພາລາ ຢາງລຶບເນາະ ໂອເຄ ຢາງລຶບ. ຍາງດຶບເຂົາເຈົ້າ ເພິ່ນກໍເອົາຢາງພາລາເຮັດເນາະ. ໂອເຄ ດຽວນີ້ພາກເປັນວຽກບ້ານເນາະ. ແມ່ຈະສະຫຼຸບບົດຮຽນໜ້ອຍໜຶ່ງ. ມື້ນີ້ເຮົາຮຽນມາຢູ່ສາມຂໍ້ໃຫຍ່ເນາະ. ຂໍ້ທີໜຶ່ງກໍຄື it is a desk ເນາະ it's a pen. ເອົາ ຕົວນີ້ຈະເປັນ ຕົວນີ້ ຂໍໂທດເນາະ ຕົວນີ້ມັນຈະເປັນອັນນັ້ນ what is it ເນາະ. ໂອເຄ ຕົວນີ້ຈະເປັນ what is it ບໍ່ແມ່ນ it's a pen ເດີ. ດຽວແມ່ເອົາຕົວນີ້ໃຫ້ເບິ່ງ what is it ເນາະ. Sorry ນີ້ ແມ່ຈະເຮັດແບບນີ້ແຫຼະເນາະ ແມ່ແຕ່ງບົດສອນພວກຫຼານເນາະ ແມ່ກໍເຮັດໃສ່ສະໄລ PowerPoint. ສະນັ້ນພວກຫຼານຕັ້ງໃຈຮຽນເດີ ແມ່ເຮັດກະດົນເຕີບໄດ໋ຈຶ່ງຈະແລ້ວເນາະ. ນີ້ what is it ອັນທີໜຶ່ງເຮົາຮຽນເນາະ what is it? It's a pen. ອັນທີສອງນີ້ແມ່ນ it's a ruler ເນາະ. Yes, it is. ຄືຕົວນີ້ແມ່ນເຮົາຖາມວ່າມັນແມ່ນຫຍັງ ແລ້ວເຮົາຕອບວ່າມັນແມ່ນບິກເນາະ ມັນແມ່ນບິກ. ແລ້ວອັນທີສອງແມ່ນເຮົາຮຽນກ່ຽວກັບ it's a ruler ມັນແມ່ນໄມ້ບັນທັດບໍເນາະ. ໂດຍມັນແມ່ນ yes, it is ນະ. ອັນທີສາມຄືເຮົາຮຽນ is it a pencil ນະ it is a pencil ນະ. ມັນແມ່ນສໍດຳບໍ ແລ້ວເຮົາຕອບວ່າແນວໃດ? ມັນບໍ່ແມ່ນ no, it is not ນະ it is not a pencil ນະ. ໂອເຄ it is a pencil. No, it is not a pencil ນະ. ບໍ່ ມັນບໍ່ແມ່ນສໍດຳເນາະ. ໂອເຄ ໃຫ້ພວກຫຼານຈື່ຕົວນີ້ເນາະ. ຕົວນີ້ຖາມວ່າມັນແມ່ນຫຍັງ ແລ້ວຕົວທີສອງເຮົາຮຽນຖາມວ່າມັນແມ່ນໄມ້ບັນທັດບໍເນາະ. ຕົວຢ່າງວ່າມັນແມ່ນຫຍັງ ແລ້ວຕົວນີ້ຕອບວ່າມັນແມ່ນໄມ້ບັນທັດ. ແຕ່ວ່າຂໍ້ສອງເຮົາຮຽນ ມັນແມ່ນໄມ້ບັນທັດບໍ ແລ້ວຜູ້ນີ້ຕອບວ່າ ໂດຍມັນແມ່ນເນາະ. ແລ້ວຂໍ້ທີສາມແມ່ນວ່າ ມັນແມ່ນສໍດຳບໍ? ບໍ່ ມັນບໍ່ແມ່ນສໍດຳເນາະ. ໂອເຄ ໃຫ້ພວກຫຼານເຂົ້າໃຈແນວນີ້. ຖ້າບໍ່ເຂົ້າໃຈແນວໃດ ໃຫ້ພວກຫຼານຖາມຄືນແມ່ເດີ. ມື້ນີ້ຄິດວ່າພວກຫຼານເຂົ້າໃຈບໍ່? ຖ້າບໍ່ເຂົ້າໃຈລະແຊັດຖາມສ່ວນໂຕແມ່ເນາະ. ແມ່ຄິດວ່າແມ່ເວົ້າລະ ລີ້ນມັນພັນກັນນະມື້ນີ້ນະ ບໍ່ເປັນຫຍັງ ບໍ່ຮູ້ວ່າເປັນຫຍັງ. ໂອເຄເນາະ ໂອເຄ ມື້ນີ້ເອົາສ່ຳນີ້ ແລ້ວມື້ອື່ນພົບກັນໃໝ່ເນາະ. ມື້ອື່ນແມ່ເຮົາຈະໄດ້ເຮັດບົດເສັງ ບົດຄວິດທີ່ເຮົາເຄີຍເຮັດຜ່ານມາຫັ້ນແຫຼະເນາະ. ໂອເຄ ບາຍບາຍ. ຢ່າລືມເຮັດວຽກບ້ານສອງຂໍ້ຫັ້ນເດີ. ບໍ່ເຂົ້າໃຈວຽກບ້ານຕົວໃດລະຖາມແມ່ຄືນ ຫຼືວ່າບົດຮຽນຕົວໃດບໍ່ເຂົ້າໃຈກະ